ສະບາຍດີທຸກຄົນ ທັກທາຍສະບາຍດີພີ່ນ້ອງຝ່າຍທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາພີ່ນ້ອງ. ຄືເກົ່າຄືເດີມພີ່ນ້ອງເນາະ ສຳລັບຄລິບນີ້ຄືເຮົາເວົ້າຫັ້ນແຫຼະ ເຮົາກໍຊິໄດ້ລົງຄລິບເຄື່ອນໄຫວໃນຊ່ອງຂອງນ້ອງສາວມຸ້ຍຄືເກົ່າຄືເດີມພີ່ນ້ອງ. ເພາະວ່າຊ່ອງນ້ອງກະມັນຊິໄດ້ມີການເຄື່ອນໄຫວ ເພາະວ່າມັນບໍ່ໄດ້ລົງຄລິບດົນພີ່ນ້ອງ. ເຮົາເອງເຮົາກໍໄດ້ຮັບອະນຸຍາດຈາກນ້ອງປາມຸ້ຍແລ້ວ ລົງເຄື່ອນໄຫວຄລິບໃນຊ່ອງຂອງນ້ອງປາມຸ້ຍແລ້ວນະທຸກຄົນເນາະ ລົມກັນແລ້ວເນາະ ຄຸຍກັນແລ້ວ. ເພາະວ່າຖ້າເຮົາບໍ່ມີການເຄື່ອນໄຫວ ຊ່ອງກໍຊິມີບັນຫາເນາະພີ່ນ້ອງ. ເພາະສະນັ້ນບໍ່ຢາກໃຫ້ຊ່ອງນ້ອງມີບັນຫາ ເຮົາກໍເລີຍຕ້ອງໄດ້ລົງຄລິບໃນຊ່ອງນ້ອງ. ເພາະສະນັ້ນ FC ທ່ານໃດທີ່ເຂົ້າມາຊົມຄລິບຄລິບນີ້ ກໍຢ່າລືມພີ່ນ້ອງ ຊ່ວຍສະໜັບສະໜູນຄລິບຄລິບນີ້ໃຫ້ເຮົາແດ່ພີ່ນ້ອງ. ເຮົາກໍສາຍລົມ ຈິມເຊໂນ ພີ່ນ້ອງ ອ້າຍຂອງປາມຸ້ຍ ຊິໄດ້ລົງຄລິບດຳເນີນການຊ່ອງ ດຳເນີນການຢູ່ໃນຊ່ອງຂອງນ້ອງຢູທູບ ດຳເນີນການຢູ່ໃນຊ່ອງຂອງນ້ອງປາມຸ້ຍ ເພາະວ່າລາຍລະອຽດຕ່າງໆນະເນາະ ເປັນຄ່າໂຄສະນາ ຍອດວິວຕ່າງໆ ກັບນ້ອງປາມຸ້ຍຊິໄດ້ຮັບຄືເກົ່າ. ເຮົາຍັງບໍ່ໄດ້ຮັບຫຍັງພີ່ນ້ອງ ເຮົາມັນມີແຕ່ເຄື່ອນໄຫວຊື່ໆ ໃຫ້ນ້ອງ ໃຫ້ຊ່ອງນ້ອງມີການເຄື່ອນໄຫວເປັນປົກກະຕິ. ເພາະວ່າກົດໝາຍຢູທູບນີ້ມັນຊິເວົ້າເລື່ອງ ຖ້າວ່າບໍ່ມີການເຄື່ອນໄຫວ ອາດຈະໂດນປິດສ້າງລາຍໄດ້ພີ່ນ້ອງເນາະ. ເພາະສະນັ້ນເຮົາກໍເປັນຫ່ວງຊ່ອງນ້ອງເພິ່ນ ກໍເລີຍຈະມາດຳເນີນການລົງຄລິບໃຫ້ນ້ອງເປັນປະຈຳໃນຊ່ວງນີ້. ຈະໄດ້ກໍຝາກເນື້ອຝາກໂຕແດ່ພີ່ນ້ອງເນາະ ສາຍລົມ ທີມເຊໂນ ເຮົາເອງເນາະ ຊ່ອງເຮົາກໍສາຍລົມ ທີມເຊໂນ ພີ່ນ້ອງ. ຖ້າພີ່ນ້ອງທ່ານໃດ FC ທ່ານໃດສົນໃຈຢາກໄປຕິດຕາມຊ່ອງເຮົາກໍໄປໄດ້ພີ່ນ້ອງ. ສ່ວນເຮົາເອງກະຊິລົງຄລິບໃນຊ່ອງນ້ອງແດ່ ຫຍັງແດ່ຕ່າງໆ ໄປເລື້ອຍໆ ນະພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາຊິພາທຸກຄົນໄປເບິ່ງຮ້ານຣີວິວ ໄປຣີວິວຮ້ານພີ່ນ້ອງ ຂາຍເຄື່ອງ ຂາຍລອງເທົ້າ ຂາຍເສື້ອຜ້າມືສອງ ຢູ່ແຖວໆບ້ານເຮົາແຫຼະພີ່ນ້ອງ ແຖວໆບ້ານປາມຸ້ຍແຫຼະ ແຖວເຊໂນເຮົານີ້ແຫຼະພີ່ນ້ອງເນາະ. ດຽວໄປຕິດຕາມຊົມຄລິບນີ້ນຳກັນພີ່ນ້ອງ. ນີ້ເຮົາມາຮ້ານເກີບອີກແລ້ວພີ່ນ້ອງ ຮ້ານເກົ່າຮ້ານເດີມຂອງເຮົາແຫຼະ ແຕ່ເຮົາເຄີຍເລາະແຕ່ກ່ອນ ແຕ່ວ່າເພິ່ນຍ້າຍສາຂາເດີທຸກຄົນ ມາຢູ່ນີ້. ໂອ້ ຄັກອີ່ຫຼີເນາະ ເພິ່ນຈັດຮ້ານໃໝ່ ຕາຊື້ອີ່ຫຼີພີ່ນ້ອງ ຄັກອີ່ຫຼີ. ເລາະເບິ່ງກ່ອນພີ່ນ້ອງ ພາທຸກຄົນເລາະເບິ່ງລອງເທົ້າກັນ ເປັນລອງເທົ້າມືສອງທຸກຄົນ. ໂອ້ ເພິ່ນເປີດເກີບ ເພິ່ນເຮັດໜ້າ ເພິ່ນໃຫ້ເປີດເກີບ. ໂອ້ ທາງນັ້ນເທິງກໍມີເສື້ອບັກຫຼາຍພີ່ນ້ອງ ຄັກອີ່ຫຼີນີ້. ວ້າວ ວ້າວ ສະບາຍດີ ມາເບິ່ງເສື້ອ. ເກີບພີ່ນ້ອງຫຼາຍເດ້ພີ່ນ້ອງ ນີ້. ວ້າວ ພີ່ນ້ອງນີ້ ມາຣີວິວຮ້ານເພິ່ນມື້ນີ້ພີ່ນ້ອງ. ເພິ່ນຍ້າຍຮ້ານໃໝ່ເດ້ທຸກຄົນຕອນນີ້ເນາະ. ຮ້ານໃດເກາະ ເພິ່ນຢູ່ຮ້ານທາງໃດເກາະ ຍ້າຍເດີທຸກຄົນເດີ. ໄປໃສລະເຮຍເພິ່ນ ໄປໃສລະເຮຍເພິ່ນ ເຮຍໃຫຍ່ໃຈດີຫັ້ນໃດ. ໂອ້ ເຮຍໃຈດີອອກກຳລັງກາຍພີ່ນ້ອງເອີຍ. ໂອ້ ພີ່ນ້ອງ ເພິ່ນຍ້າຍຮ້ານໃໝ່ທຸກຄົນ ນີ້ເຮົາຊິພາໄປເບິ່ງ ແຕ່ວ່າທຸກຄົນບໍ່ຮູ້ວ່າຢູ່ບ່ອນໃດ ຮ້ານເຮຍເພິ່ນນະພີ່ນ້ອງເນາະ. ຮ້ານເກີບມືສອງ ຢູ່ເຊໂນນີ້ກໍມີແຕ່ຮ້ານດຽວເລີຍທຸກຄົນ. ດຽວພາທຸກຄົນເບິ່ງກັນວ່າເປັນຮ້ານໃດ ແຖວໃດ ຢູ່ແຖວໃດທຸກຄົນ. ນີ້ພີ່ນ້ອງ ເກີບ ໂອ້ ມີແຕ່ບັກຄັກໆ ພີ່ນ້ອງເອີຍ. ເຮົາເລາະມາກ່ອນທຸກຄົນ ວ່າຊິເອົາຄູ່ໃດມື້ນີ້. ນີ້ທຸກຄົນ ຖ້າຈະຮູ້ວ່າຢູ່ແຖວໃດ ຮ້ານເພິ່ນຢູ່ແຖວນີ້ແຫຼະພີ່ນ້ອງ ນີ້ ແຖວປ້ຳນ້ຳມັນລັດນີ້ທຸກຄົນ. ນີ້ທຸກຄົນນະ ນີ້ທຸກຄົນ ປ້ຳນ້ຳມັນລັດທາງໂຄ້ງນີ້ທຸກຄົນ ນີ້ນະ ນີ້ຈະເປັນປ້ຳນ້ຳມັນລັດນີ້ທຸກຄົນ. ນີ້ພີ່ນ້ອງ ຢູ່ແຖວໆນີ້ແຫຼະ. ໄປເບິ່ງເສື້ອອີກບາດໜຶ່ງທຸກຄົນ. ນີ້ທຸກຄົນ ວ້າວ ພີ່ນ້ອງ ນີ້ທຸກຄົນ ໂອ້ ເສື້ອກໍເປັນໂຕ ໂຕງາມໆ ເລີຍພີ່ນ້ອງ ທັງເສື້ອທັງໂສ້ງ ນີ້ພີ່ນ້ອງ ໂສ້ງມືສອງ ໂສ້ງຫຍັງຕ່າງໆ ມີໝົດທຸກຄົນ. ຊຸດລາຍພາງກໍມີນະພີ່ນ້ອງນະ. ນີ້ ຣີວິວຮ້ານເພິ່ນພີ່ນ້ອງ. ໂອ້ ເສື້ອທາງເທິງກໍຄັກໆ. ໂອ້ ຮ້ານໃໝ່ນີ້ເພິ່ນຈັດຄັກເດ້ທຸກຄົນ ບ່ອນໃໝ່ນີ້ ບໍ່ຄືບ່ອນເກົ່າທຸກຄົນ. ຄັກໆ ພີ່ນ້ອງ ເຄື່ອງຫຼາຍເດ້ພີ່ນ້ອງເອີຍ. ສະເພາະເພິ່ນຈັ່ງຍ້າຍນີ້ພີ່ນ້ອງ ມັນເປັນບ່ອນໃໝ່ ມັນງາມກວ່າ ມັນຄັກກວ່າ. ນີ້ເນາະທຸກຄົນ ວ້າວ ນີ້ເນາະ ຄັກພີ່ນ້ອງ. ນີ້ເສື້ອພີ່ນ້ອງນີ້ ເສື້ອມືສອງເນາະ ເປັນໄງ ເຄື່ອງເສື້ອຜ້າມືສອງ ແລ້ວກໍເກີບ ຫຼືວ່າລອງເທົ້າມືສອງນະພີ່ນ້ອງນະ. ພີ່ນ້ອງ ມີແຕ່ລຸ້ນດີໆ ເກຣດພຣີມຽມຂະໜາດເລີຍພີ່ນ້ອງ. ພີ່ນ້ອງທ່ານໃດສົນໃຈຢາກມາຊື້ມາຮ້ານເພິ່ນໄດ້ພີ່ນ້ອງ. ນີ້ເກຣດພຣີມຽມ ມື້ນີ້ມາເລາະເບິ່ງພີ່ນ້ອງ ເພິ່ນ ຫຼັງຈາກທີ່ເພິ່ນຍ້າຍຮ້ານໃໝ່ເນາະ ເຮົາກໍບໍ່ທັນໄປເລາະຈັກເທື່ອ ມາເລາະຈັກເທື່ອ. ມື້ ມື້ນີ້ກໍໄດ້ມີໂອກາດດີໄດ້ມາເລາະອີກເທື່ອໜຶ່ງນະພີ່ນ້ອງນະ. ເຫັນບໍ່ພີ່ນ້ອງ ຄັກອີ່ຫຼີພີ່ນ້ອງ. ວ້າວ ເຫັນບໍ່ເນາະ ຄັກອີ່ຫຼີພີ່ນ້ອງ ຮ້ານນີ້ ວ້າວ. ເນາະ ລາຄາເລີ່ມຕົ້ນລອງເທົ້າ ຫຼືວ່າເກີບເພິ່ນກໍ 185,000 ນີ້ພີ່ນ້ອງເນາະ ລາຄານີ້ຊິມີຢູ່ນີ້ພີ່ນ້ອງ. ໂອ້ ຄູ່ນີ້ຄືແຈ່ມເລີຍພີ່ນ້ອງ ໃສ່ໄດ້ເນາະ ມັນໃຫຍ່ພີ່ນ້ອງ ຕີນເຮົາມັນຕີນນ້ອຍ ບໍ່ຈະພໍດີປານໃດ. ເບີໃຫຍ່ ສ່ວນຫຼາຍມີເບີໃຫຍ່. ນີ້ດູພີ່ນ້ອງ ເກີບ ມີແຕ່ເກຣດພຣີມຽມນະພີ່ນ້ອງນະ. ໂອ້ ໃນກ່ອງກໍມີພີ່ນ້ອງ ມາລຸ້ນນີ້ເຫັນມີໃນກ່ອງພ້ອມ. ໂອ້ ຄັກເລີຍ 39 ເວີຍ ລາຄາເທົ່າໃດໂຕນີ້? ເບິ່ງກ່ອນພີ່ນ້ອງ ມາພາທຸກຄົນເບິ່ງນຳກັນ. ວ້າວ ພີ່ນ້ອງ ນີ້ເກີບນີ້ຄູ່ຄັກ ເບິ່ງກ່ອນ. ໂອ້ ພີ່ນ້ອງ ຄັກເວີຍ ມາເບິ່ງກັນພີ່ນ້ອງ. ນີ້ໆ ພີ່ນ້ອງນີ້ ໂອ້ ວ້າວ ມາພີ່ນ້ອງເບິ່ງກັນພີ່ນ້ອງ. ນີ້ໆ ພີ່ນ້ອງ ໂອ້ ຄັກແທ້ວ່າ ເກີບຫຍັງເດ້ເນາະ ຍີ່ຫໍ້ຫຍັງກໍ ນີ້ເຮົາຍັງບໍ່ຮູ້ເດ້ພີ່ນ້ອງເອີຍ ຈິງ ມີກ່ອງຫຍັງເທົ່ານີ້ພີ່ນ້ອງ. ເກີບອອກກຳລັງກາຍນີ້ພີ່ນ້ອງນະ ຈະແມ່ນເກີບອອກກຳລັງກາຍພີ່ນ້ອງ. ຄູ່ສວຍໆ ທັງນັ້ນເລີຍພີ່ນ້ອງເອີຍ. ພີ່ນ້ອງທ່ານໃດສົນໃຈຢາກມາຊື້ນຳເພິ່ນມາໄດ້ເດີພີ່ນ້ອງເນາະ. ນີ້ພີ່ນ້ອງ ໂອ້ ຄັກເລີຍ ມີແຕ່ຄູ່ຄັກໆ ງາມໆ ທັງນັ້ນເລີຍພີ່ນ້ອງ. ໂອ້ ລຸ້ນຢູ່ນີ້ພີ່ນ້ອງ ຢູ່ນີ້ ໃຜສົນໃຈພີ່ນ້ອງ ພີ່ນ້ອງທ່ານໃດສົນໃຈຢາກມາຊື້ຮ້ານເພິ່ນ ຮ້ານນີ້ເພິ່ນມີບ່ອນນີ້ພີ່ນ້ອງ ໂຊນນີ້ເນາະ ເປັນຄູ່ງາມໆ ພີ່ນ້ອງ. ເປັນກະເປົາ ເປັນຫຍັງກໍມີເດ້ພີ່ນ້ອງ ນີ້ ນີ້ໆ. ໂອ້ ຄັກເລີຍ ເກົາໜັງເດ້ນີ້ພີ່ນ້ອງ ຄັກອີ່ຫຼີພີ່ນ້ອງ. ມີໂອກາດດີອີກມື້ໜຶ່ງພີ່ນ້ອງ ມາເລາະຮ້ານເພິ່ນ ເຮຍເພິ່ນກະໄປ ເຮຍໃຫຍ່ເພິ່ນໄປອອກກຳລັງກາຍພີ່ນ້ອງເອີຍ ຍັງແຕ່ເມຍກັບລູກເພິ່ນ ລູກເຂີຍເພິ່ນ. ເຮົາຊື້ຮ້ານນີ້ເປັນປະຈຳພີ່ນ້ອງ ຊື້ເກີບມັນໃສ່ຄັກນະ ໃສ່ຄັກ. ແຕ່ເພິ່ນມາເປີດຢູ່ເຊໂນໃໝ່ໆ 4-5 ປີກ່ອນພຸ້ນແຫຼະ ມາຊື້ນຳເພິ່ນ. ນີ້ນະທຸກຄົນ ມັນໃສ່ຄັກ ແຕ່ນີ້ກໍຍັງບໍ່ຂາດຢູ່ເດ້ ເຮົາຊື້ໄປ ມັນເປັນລຸ້ນດີເນາະພີ່ນ້ອງເນາະ. ເສື້ອຜ້າຄືກັນນີ້ພີ່ນ້ອງ ໂອ້ ຄັກອີ່ຫຼີ. ເສື້ອກັນໜາວກໍມີເດ້ພີ່ນ້ອງ ຖ້າຢາກມາຊື້ເສື້ອກັນໜາວໃສ່ເພິ່ນກໍມາຊື້ໄດ້ເນາະພີ່ນ້ອງເນາະ. ນີ້ ເສື້ອກັນໜາວ ເສື້ອແຈັກເກັດ ນີ້ພີ່ນ້ອງ ຄັກເດ້ພີ່ນ້ອງເອີຍ. ນີ້ ເອົາຕົວນີ້ເບິ່ງ ເສື້ອຂຽວນີ້ພີ່ນ້ອງນີ້ ເຫັນບໍ່? ເສື້ອຕົວນີ້ໃສ່ກາງຄືນຊິເຮືອງແສງນີ້ພີ່ນ້ອງ ນີ້ເຫັນບໍ່? ເສື້ອຕົວນີ້ ກຳມະຫຍີ່ກໍມີພີ່ນ້ອງ. ໂອ້ ເບິ່ງດູກຳມະຫຍີ່ ເພາະວ່າຄວາມຈິງເຮົາເອງ ຄົນທີ່ບໍ່ຄ່ອຍມັກກຳມະຫຍີ່ ແຕ່ໝູ່ເຮົາ ສຳລັບຄົນໃດທີ່ມັກກຳມະຫຍີ່ນະ ມາເລືອກໄດ້ພີ່ນ້ອງ ໂຊນນີ້ຈະເປັນໂຊນຂອງກຳມະຫຍີ່ ນີ້ນະ ກຳມະຫຍີ່ຄັກ ສີດຳກໍມີ ສີຂາວກໍມີ ສີນ້ຳຕານກໍມີພີ່ນ້ອງ. ໂອ້ ຄັກເລີຍເນາະ. ນີ້ພີ່ນ້ອງນີ້ ຊົງຄັກພີ່ນ້ອງ ຄັກ. ວ້າວ ວ້າວ ນີ້ພີ່ນ້ອງເນາະ ຄັກອີ່ຫຼີພີ່ນ້ອງ. ເສື້ອກັນຝົນຍັງມີນີ້ພີ່ນ້ອງ ນີ້ເຫັນບໍ່? ຄັກພີ່ນ້ອງ. ຣີວິວຮ້ານໃຫ້ເພິ່ນມື້ນີ້ ບໍ່ໄດ້ມາຫາເພິ່ນດົນເລີຍ ຣີວິວໃຫ້ເພິ່ນເດ້ພີ່ນ້ອງ. ນັ້ນນະ ເສື້ອອັນຢູ່ໃນບໍ່ຄຳບໍ່ຫຍັງກໍມີເດ້ພີ່ນ້ອງ. ທ່ານໃດຢາກມັກເສື້ອບໍ່ຄຳ ມີໝົດນີ້ທຸກຄົນ. ເສື້ອເຮືອງແສງ ໃສ່ກາງຄືນເປັນເຮືອງແສງ ຄັກເດ້ພີ່ນ້ອງ. ໂອ້ ຄັກໆໆ ນະ ນີ້ພີ່ນ້ອງ. ພໍ່ແມ່ພີ່ນ້ອງທ່ານໃດສົນໃຈມາອຸດໜູນໄດ້ເດີພີ່ນ້ອງເນາະ. ນີ້ເນາະ ຮ້ານເພິ່ນກໍຢູ່ແຖວນີ້ແຫຼະພີ່ນ້ອງນີ້. ພີ່ນ້ອງອາດຊິຮູ້ຫຼາຍຄົນກໍໄດ້ ແຕ່ວ່າເປັນຄົນເຊໂນເນາະພີ່ນ້ອງເນາະ. ປ້ຳລັດ ນີ້ພີ່ນ້ອງ ປ້ຳລັດເດ້ຕົວນີ້ ນີ້ ໝ່ອງນີ້ນະ ຢູທູບເບີຄົນທີ່ບໍ່ດັງຄືເຮົາ ກໍຖ່າຍໄປພີ່ນ້ອງ ຣີວິວໄປ ເຖິງຊິບໍ່ດັງກໍບໍ່ເປັນຫຍັງພີ່ນ້ອງ ໃຈມັກ. ຈັ່ງໃດກໍຝາກເຖິງພີ່ນ້ອງ FC ທີ່ເຂົ້າມາຕິດຕາມຊົມ ເຫັນຄລິບນີ້ນະພີ່ນ້ອງເນາະ ຖ້າເຫັນຄລິບນີ້ກໍຢ່າລືມເດີພີ່ນ້ອງເດີ ເປັນກຳລັງໃຈໃຫ້ເຮົາແດ່ເດີ. ໄຊ L ໄຊ L ກໍມີໝົດພີ່ນ້ອງນີ້ ປ້າ ຄັກອີ່ຫຼີ. ນີ້ພີ່ນ້ອງ ລຸ້ນໃດກໍໄດ້ເບິດພີ່ນ້ອງນີ້ ນີ້ພີ່ນ້ອງນີ້ ລຸ້ນນີ້ກໍຄັກພີ່ນ້ອງນີ້ ໂອ້ ຄັກເວີຍ ໄຊ L ເພິ່ນນີ້ ພີ່ນ້ອງນີ້ ນີ້ຄັກ ໄຊ L ເພິ່ນພີ່ນ້ອງ ລຸ້ນນີ້ກໍມີພີ່ນ້ອງ ຄັກໆໆໆ ທຸກລຸ້ນ. ເສື້ອສະໄຕຕູ້ກ້ອນກໍມີພີ່ນ້ອງນີ້ ຕູ້ກ້ອນມັກບໍ່ມີເດ້. ເສື້ອຕຳຫຼວດທະຫານທາງຝັ່ງໄທມີໝົດ. ໂອ້ ຢູ່ພີ່ນ້ອງນີ້ ໄນກີ ຈໍແດນ ພີ່ນ້ອງນີ້ ໂອ້ ຄັກພີ່ນ້ອງ ແອຈໍແດນກໍມີນະ. ກໍ 41 ຄູ່ນີ້ພີ່ນ້ອງ ຄັກໆ ພີ່ນ້ອງ ແຕ່ເຮົາມີແລ້ວນະ ສີນີ້ ເຮົາມີແລ້ວ ເຮົາຊິບໍ່ໄດ້ຊື້ນຳເພິ່ນ. ແອຈໍແດນ ພີ່ນ້ອງນີ້ ຄັກພີ່ນ້ອງ ແສນປາຍນະ ນີ້ ແອຈໍແດນ ສີຂາວດຳ ຂາວດຳພີ່ນ້ອງ ສີແບບນີ້ເຮົາກໍມີແລ້ວ ແຕ່ວ່າຊິເປັນໃໝ່ກວ່ານີ້ເນາະ. ອັນນີ້ເຮົາກໍບໍ່ຮູ້ລຸ້ນມັນບໍ່ ຫຼືແນວໃດເນາະ ແຕ່ເຮົາມີລະລຸ້ນນີ້ນະ. ເກີບພີ່ນ້ອງ ຫຼາຍໆ ສົນໃຈມາເລືອກໄດ້ ເລືອກຊື້ເລືອກຊັອບໄດ້ພີ່ນ້ອງ ນີ້ເນາະ. ໂອ້ ຄັກໆ ພີ່ນ້ອງ ນີ້ໆ ນະທຸກຄົນ. ໂອ້ ລຸ້ນນີ້ກໍມີເລີຍ. ລຸ້ນຫຍັງວະນີ້ ນີ້ພີ່ນ້ອງ ລຸ້ນນີ້ກໍມີ ລຸ້ນນີ້ໜາພີ່ນ້ອງນີ້ ນະທຸກຄົນນະ ມີທຸກລຸ້ນ ທຸກແບບ ທຸກສະໄຕ. ວ້າວ ໂອ້ ລຸ້ນນີ້ກໍຄັກເດ້ພີ່ນ້ອງ. 40 185,000 ຄັກພີ່ນ້ອງ ລຸ້ນນີ້ກໍໄດ້ເນາະ. ພີ່ນ້ອງສົນໃຈທ່ານໃດ ພີ່ນ້ອງທ່ານໃດສົນໃຈມາເອົາໄດ້ພີ່ນ້ອງ ເລືອກຊື້ ເລືອກຊື້ເລືອກຊັອບໄດ້ນະ. ໄດ້ເງິນກ່ອນຊິມາເອົາຄູ່ນີ້ ຖ້າວ່າມີຄົນເອົາກ່ອນເນາະ ໄດ້ເງິນຊິມາຊື້ພີ່ນ້ອງ ໄດ້ເງິນເດືອນກ່ອນ ເພາະວ່າໄດ້ເງິນເດືອນຈັ່ງຊິຊື້. ເບິ່ງໄປແລ້ວ ເຫັນລະ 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 ເຫັນຫຍັງກ່ອນພີ່ນ້ອງ ຮະ ເບິ່ງໄວ້ແລ້ວພີ່ນ້ອງ ເຫັນລະ ໄດ້ເງິນເດືອນຊິມາຊື້ນຳເພິ່ນ. ເຫັນລະຄູ່ໜຶ່ງທີ່ວ່າສົນໃຈໃນຖືກຕາ ສຳລັບໃສ່ໄປຫຼິ້ນໄປຫົວເນາະທຸກຄົນເນາະ. ອ່ະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເຮົາກະມາຣີວິວຮ້ານໃຫ້ເຮຍເພິ່ນໜ້ອຍໜຶ່ງ ເນື່ອງຈາກວ່າເພິ່ນຍ້າຍຮ້ານພີ່ນ້ອງ. ແຕ່ກີ້ເພິ່ນຮ້ານຢູ່ເທິງພຸ້ນພີ່ນ້ອງ ມື້ນີ້ລະເພິ່ນຍ້າຍຮ້ານແລ້ວນີ້ເນາະ ກໍເລີຍວ່າບໍ່ໄດ້ອັນນັ້ນ ກໍເລີຍວ່າບໍ່ໄດ້ອັນ ເຮົາໄປຈັກເທື່ອເຮົາກໍມາແວ່ເພິ່ນເດ້ພີ່ນ້ອງນະ. ຈັ່ງໃດກໍຢ່າລືມເດີ ພີ່ນ້ອງທີ່ເຂົ້າມາເຫັນຄລິບນີ້ ກໍຢ່າລືມຊ່ວຍກົດ Subscribe ກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ ໃນການເຮັດຄລິບເນາະ. ເຖິງຄລິບຊິວິວບໍ່ຫຼາຍ ກໍເຮົາກໍມັກຖ່າຍໄປເລື້ອຍໆນະພີ່ນ້ອງນະ. ເດເຈ້ເພິ່ນອອກມາແລ້ວນີ້ ເຮຍໄປໃສກໍ ເຮຍອອກກຳລັງກາຍບໍ່ ເຮຍນະເຈ້? ອອກໄປນອກ ເຮຍເພິ່ນໄປຕະຫຼອດ ເພິ່ນມັກອອກກຳລັງກາຍ ເຕະຕໍ້ ຫຼິ້ນກິລາ. ເອົາ ສຳລັບຄລິບນີ້ກໍຊິສ່ຳນີ້ພີ່ນ້ອງ ມາຣີວິວຮ້ານເພິ່ນມື້ນີ້ ເພິ່ນຍ້າຍໃໝ່ແລ້ວພີ່ນ້ອງນະ. ຄັກເນາະ ໂອ້ ໃຫຍ່ຄັກອີ່ຫຼີ ອະລັງການໃຫຍ່ນີ້ເຈ້ເນາະ. ໂອ້ ຄັກບ່ອນໃໝ່ນີ້ ເຄື່ອງຫຼາຍກວ່າເກົ່າ ຄັກໆໆ. ມາເບິ່ງເສື້ອໃຫ້ພໍ່ ພໍ່ຢາກໄດ້ເສື້ອໂຕໜຶ່ງຫັ້ນນະ ເພິ່ນບໍ່ມີສີລາວມັກ. ນີ້ໆ ເສື້ອແບບນີ້ນີ້ລະ ຢາກໄດ້ເສື້ອແບບນີ້ ເພິ່ນໃຫ້ເປັນສີຂຽວ ມີບໍ່ສີຂຽວ? ໄດ້ສີນັ້ນເນາະ ໄດ້ສີຂຽວ ລາວໄປຍາມ ລາວນຸ່ງຍາມລາວ. ຣີວິວແລ້ວເຈ້ ເລາະໄປແລ້ວ ເລາະໄປແລ້ວ. ເອົາ ສຳລັບຄລິບນີ້ກໍຊິສ່ຳນີ້ເດີພີ່ນ້ອງເດີ. ພີ່ນ້ອງທ່ານໃດສົນໃຈຢາກມາອຸດໜູນເພິ່ນມາໄດ້ພີ່ນ້ອງ ເພິ່ນກະເປີດຮ້ານໃໝ່ ໂອ້ ເຄື່ອງຫຼາຍກວ່າເກົ່າພີ່ນ້ອງ ມີແຕ່ຄູ່ງາມ ເກືອບກໍໄດ້. ເຮົາເຫັນແລ້ວຄູ່ໜຶ່ງ ໄດ້ເງິນເດືອນຈັ່ງຈະມາຊື້ນຳເພິ່ນ ຖືກຕາແລ້ວໂຕຄູ່ໜຶ່ງ. ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ເງິນເດືອນພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າພີ່ນ້ອງ ສຳລັບຄລິບນີ້ຈົບກ່ອນ ບາຍບາຍ ສະບາຍດີ.